ນີ້ ຊື້ຊີ້ນໝູໂລໜຶ່ງ ແລ້ວກະໝາກເງາະໂລໜຶ່ງນະ. ຂອບໃຈ. 500,000 ກີບເນາະທຸກຄົນເນາະ ເຄີຍກະຊິມາໃຫ້ເນາະ. ຂອບໃຈ. ເຕັມທີ່ລູກເຂີຍແລ້ວຊິຂອບໃຈແມ່ເຖົ້າ. ມາ ຕອນນີ້ກະເປີດພາບຢູ່ທີ່ບ້ານຈຸງຮຸ່ງເນາະ ເພາະວ່າມື້ນີ້ຈັນທີກະມາບ້ານຕອກສະໝິງເນາະ ແຕ່ວ່າຕອນນີ້ຈັນທີກະເລີຍແວ່ມາຫາແມ່ເຖົ້າກ່ອນເນາະ ກະບໍ່ມີຫຍັງ. ກ່ອນອື່ນໝົດກະກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວ ຫຼືວ່າຕ່າງປະເທດເນາະ ກະຍິນດີເຂົ້າສູ່ຊ່ອງບ່າວຈັນທີເນາະ. ມື້ນີ້ຈັນທີກະບໍ່ມີຫຍັງມາຝາກແມ່ເຖົ້າເນາະ ໂອ້ ນີ້ ບໍ່ມີຫຍັງຊິຝາກ ມີແຕ່ຊີ້ນໝູໂລໜຶ່ງ ແລ້ວກະໝາກເງາະອີກໂລໜຶ່ງນະ ນີ້ນະ ຊື້ມາຝາກໃຫ້ເນາະ. ໂອ້ຍ ເພາະວ່າເຮົາຜ່ານທາງນີ້ ເຮົາກະເລີຍໄປຊື້ເນາະທຸກຄົນເນາະ. ມາ ໄປ ສະບາຍດີແມ່ເຖົ້າ. ສະບາຍດີ. ລູກເຂີຍບໍ່ມີຫຍັງມາຝາກເດີ ນີ້ ຊື້ຊີ້ນໝູໂລໜຶ່ງ ແລ້ວກະໝາກເງາະໂລໜຶ່ງນະ. ຂອບໃຈ. ເພາະວ່າລູກເຂີຍຜ່ານມາທາງພີ້ນະ ລູກເຂີຍວ່າຊິໄປຖ່າຍຄລິບຢູ່ບ້ານຕອກສະໝິງ ເພາະວ່າໄດ້ຍິນຂ່າວວ່າ ເຂົາວ່າມີເຂດຢູ່ຫັ້ນທີ່ວ່າແບບ ອີ່ຫຍັງແຫຼະ ຜົວປະບໍ ແມ່ນຜົວລະເສຍນະ ລູກເຕົ້າກະບໍ່ມີເບິດແມ່ນບໍ່? ແມ່ນ ມີຫັ້ນ. ມີບໍ່? ມີ. ພໍດີລູກເຂີຍກະແວ່ມາຫາແມ່ເຖົ້າກ່ອນຫັ້ນນະ ຢາກມາຖາມຫັ້ນນະ ມັນແມ່ນແທ້ບໍ່ນະ? ແມ່ນ ມີຢູ່ຫັ້ນ ເຈົ້າໄປຖ່າຍຄລິບກະມີ. ໂອ້ ປະມານຈັກຄົນເຂົາຍັງຢູ່ຫັ້ນ? ຍັງສອງຄົນ ສາມ ເຖິງໂຕນ້ອຍ. ໂອ້ ຍັງສາມຄົນເນາະທຸກຄົນ. ເອົາແມ່ເຖົ້ານອນຢູ່ພີ້ເລີຍບໍ່? ແມ່ນ. ເອົາພໍ່ເຖົ້າໄປໃສ? ໄປຈຸນລາ. ໂອ້ ໄປຈຸນລາ. ແມ່ເຖົ້າ ເອີຍ ລູກເຂີຍກະວ່າຊິມາໃຫ້ເງິນກັບໂຕນັ້ນເດ້ ລູກເຂີຍຢືມເນາະທຸກຄົນ ຕອນໄປອັນນັ້ນ ລັກສາເມຍຂ້ອຍເນາະນີ້ເນາະ ລູກເຂີຍຢືມ 500,000 ເນາະ ບໍ່ມີຂີ້ດອກເດີ ໜຶ່ງ ສອງ ສາມ ສີ່ ຫ້າ ນີ້ 500,000 ກີບເນາະທຸກຄົນເນາະ ລູກເຂີຍກະຊິມາໃຫ້ເນາະ. ຂອບໃຈ. ເຕັມທີ່ລູກເຂີຍແລ້ວຊິຂອບໃຈແມ່ເຖົ້າ. ເອົາ ກາເຟນີ້ປູກຈັກເດືອນແຫຼະ ຮອດປີຢູ່ບໍ່? ບໍ່ 10 ເດືອນ. ປ້າ ທຸກຄົນ ໂຄດງາມເລີຍ 10 ເດືອນໄດ້ສ່ຳນັ້ນ. ອາກ້ອຍ ປົກກະຕິນີ້ 2 ປີໄດ້ສ່ຳນີ້ນີ້. ໂຄດງາມເລີຍກາເຟນີ້. ອາໄສ ກາເຟຫຍັງເຂົາປູກນີ້? ກາເຟກາງເຕ້ຍ. ກາເຟກາງເຕ້ຍ. ໂດຍ. ກາເຟຫວຽດເນາະ. ກາເຟຫວຽດ. ໂອ້ ໂດຍໆ ມີແຕ່ວ່າແນວນັ້ນແຫຼະແມ່ເຖົ້າ ເພາະວ່າລູກເຂີຍວ່າຊິໄປຖ່າຍຄລິບຢູ່ຫັ້ນແຫຼະ. ບໍ່ຖ້າກິນເຂົ້າກິນນ້ຳ? ຈັກໜ້ອຍກະໄດ້ ລູກເຂີຍໄປຖ່າຍຄລິບຢູ່ພຸ້ນ ແລ້ວກະຊິແວ່ມາກິນເຂົ້າຢູ່ພີ້. ໂດຍ ໄປ. ມີແຕ່ວ່າແນວນັ້ນແຫຼະແມ່ເຖົ້າ.